ເບິ່ງມຶງຂັບລົດແດ່ ເປັນຕາໄປນຳຢູ່ຫວາ? ວິລະບຸລຸດນັກບິດ ມຶງບໍ່ຮູ້ຫວາ? ຄັນມຶງວ່າຈັ່ງຊັ້ນກະໂອເຄສ່ຽວ. ປັກເກົ້າສ່ຽວເອີຍ ຄັບ ມາແລ້ວ ມາແລ້ວ. ເອົາ ມຶງນະ ຮອດມຶງແລ້ວມື້ນີ້ນະ. ໂອ້ຍ ກູຕະຫຼອດ ກູທຸກມື້. ໂອ້ຍ ວານກູ ກູລະ. ຈັ່ງໃດນີ້ເຮົານະ ໄປຖິ້ມທີ່ຈູດນີ້. ໂອ້ຍ ຖິ້ມໂລດ ດຶກເຂົ້າໄປໃນໆພຸ້ນ ຕ້ອງຈູດ ແມ່ເຂົາເຫັນເດ້. ຢ່າຖ່າຍກ່ອນ ໄວ້ໄດ້ ໄວ້ໄດ້ ແມ່ເຂົາເຫັນ. ໄປເດີແມ່ ແບັກໄປເດີແມ່. ໂອ້ຍ ຂາດ. ໂອ້ຍ ໂອ້ຍ ເຮັດຫຍັງ? ໂອ້ຍ ມັນນົກຫວາ? ມາຖິ້ມຂີ້ເຫຍື້ອອ້າຍ. ຮະ? ມາຖິ້ມຂີ້ເຫຍື້ອ? ເອີ. ໂອ້ ມັນບໍ່ໄດ້ຕິແນວນີ້ ຖິ້ມຂີ້ເຫຍື້ອຊະຊາຍແຖວໆນີ້. ໂອ້ຍ ບໍ່ໄດ້ແນວໃດ ເຂົາຄືມາຖິ້ມຊັ້ນນະ. ເອົາ ມາຖິ້ມນຳເຂົາລະ ເຫັນເຂົາຂີ່ລົດໃຫຍ່ມາຖິ້ມເປັນກອງໃຫຍ່ແບບນີ້. ຕູເຮັດແບບນີ້ບໍ່ຖືກ ມາຖິ້ມຊະຊາຍແນວນີ້ ມັນຕ້ອງໄປຖິ້ມຢູ່ພຸ້ນຕິ ໝ່ອງເຂົາເຈົ້າໄປຖິ້ມພຸ້ນ. ຈັກແຫຼະ ເຮົາກໍມາຖິ້ມນຳເຂົາເວີຍ ຮູ້ແຫຼະ. ໂອເຄ ໂຕເຮັດແບບນີ້ບໍ່ຖືກເດີ ອ້າຍຊິບອກ. ເຈົ້າ ອ້າຍ. ທາງນີ້ທາງທ່ຽວຂອງຄົນທົ່ວໄປເນາະ ເວົ້າງ່າຍໆ ທາງສາທາລະນະ ແລ້ວໂຕມາຖິ້ມເຄື່ອງຂີ້ເຫຍື້ອໃສ່ຊະຊາຍແນວນີ້ນີ້ ມັນເປັນການສ້າງມົນລະພິດທາງອ້ອມເນາະ ຊິເປັນການຖິ້ມລ້າໆ ຫຼື ຈູດກະຢ່າ ແລ້ວມັນແມ່ນຜິດລະບຽບພ້ອມ ມັນຈະມີບ່ອນຖິ້ມຂອງມັນຕ່າງຫາກເນາະ ເຂົ້າໃຈເນາະ. ໂຕໃຫ້ໂຕຫັ້ນໄປລົມກັບແມ່ໂຕກັບພໍ່ໂຕເລື່ອງຖິ້ມຂີ້ເຫຍື້ອນີ້ ມັນຈະມີລົດເກັບຂີ້ເຫຍື້ອ ເດືອນໜຶ່ງມັນກໍບໍ່ແພງປານໃດ 20 ປາຍພັນ ຫຼື 30 ພັນ ປະມານນີ້ແຫຼະເນາະ. ເອົາ ໃຫ້ໂຕເຂົ້າໃຈຈັ່ງຊັ້ນເດີ. ເອົາ ອ້າຍ. ເນາະ. ເຈົ້າ. ຕໍ່ໄປນີ້ບໍ່ຕ້ອງໃຫ້ໂຕມາຖິ້ມຢູ່ນີ້ອີກ. ເຈົ້າ. ຫຼືວ່າຖິ້ມຊະຊາຍບ່ອນອື່ນ ບ່ອນອື່ນກໍຢ່າ ບໍ່ໃຫ້ຖິ້ມ. ເຈົ້າ. ເນາະ ໃຫ້ຖິ້ມເປັນທີ່ເປັນທາງ ເຂົາເຈົ້າມີເທດສະບານເກັບ ເຈົ້າຕ້ອງໄປຫາເທດສະບານເຂົາ. ເຈົ້າ. ເສຍເດືອນໜຶ່ງກໍບໍ່ໄດ້ແພງປານໃດເນາະ. ໃຫ້ເຂົ້າໃຈນຳກັນຈັ່ງຊີ້ເນາະ. ເຈົ້າ. ແມ່ນ ໆ ໂອເຄເນາະ. ເຈົ້າ. ໂອ້ຍ ແລ້ວເຫາະແມັກ ມຶງຂີ່ຫວາ? ໂອ້ ໂດນຕາຍແທ້ຫ່ານີ້. ເອົາເດີອ້າຍເດີ ຂອບໃຈຫຼາຍໆເດີ. ໂອເຄ ໂອເຄ ເອົາ ຈັ່ງໃດກໍເພື່ອຄວາມຖືກຕ້ອງສວຍງາມເດີ.